ດີຊາວສວນທຸກຄົນເນາະ. ມື້ນີ້ຍາມເຊົ້າອາກາດດີເນາະ, ມື້ນີ້ຊິພາມາໃສ່ປຸຍກາເຟ ກາເຟຕົ້ນນ້ອຍ ຫາກະໄດ້ 4 ເດືອນນີ້ເນາະ. ຊິພາມາໃສ່ນີ້ກະເປັນເດືອນ 12 ແລ້ວ ປາຍຝົນຕົ້ນໜາວເນາະ. ຝົນຕົກຫວ່າງ 2 ວັນທີ່ແລ້ວນີ້ເນາະ, ອາກາດຊຸ່ມຊື່ນ ດິນຊຸ່ມດີເນາະ, ເໝາະສົມແກ່ການໃສ່ປຸຍຊ່ວງກ່ອນລະດູແລ້ງເນາະ ເພື່ອຟື້ນຟູຕົ້ນແຕກພຸ່ມແຕກຍອດ. ມື້ນີ້ ນີ້ບ່າວຫີນຊິພາມາໃສ່ປຸຍເນາະ. ໃນການໃສ່ກະແມ່ນໂຮຍຫຸ້ມຮອບຕົ້ນເນາະ, ໂຮຍຫຸ້ມຮອບຕົ້ນ ແລ້ວກະຊິຖົມໄວ້ຄືນເນາະ. ໂຮຍຮອບແລ້ວກະຖົມໄວ້. ຖົມໄວ້ຮຽບຮ້ອຍເນາະ. ຖົມເພື່ອຫຍັງເນາະ? ເພື່ອວ່າໃຫ້ທາດອາຫານບາງໂຕໃນປຸຍນີ້ ບາງໂຕກະຖືກອາກາດ ຖືກແດດ ຖືກລົມ ມັນກະເປື່ອຍລະເຫີຍໄປເນາະ. ສຳຄັນເຮົາກະຖົມໄວ້ດີກວ່າເນາະ ເພື່ອໃຫ້ການໃສ່ຂອງເຮົາໄດ້ 100% ເນາະ. ເນາະ ອາຍຸ 4 ເດືອນ ຫາກະໄດ້ 4 ເດືອນເນາະ, 4 ເດືອນບໍ່ທັນເຕັມດອກເນາະ. ຕົ້ນກະປະມານນີ້ເນາະ, ຍອດອອກດີ. ສຳຄັນກະແມ່ນເພ້ຍເນາະ, ແມງໄມ້ບໍ່ໃຫ້ມາຈັບໃບຈັບຍອດນີ້ ຮັກສາດີໆເນາະ. ຊ່ວງນີ້ຄັນເພ້ຍລົງກະແມ່ນຟ້າວສີດໂລດເນາະ, ສີດຢາຂ້າເພ້ຍ ແປ້ງເພ້ຍໄຟ ໃຫ້ມັນຄາຍອອກ ມັນຈັ່ງແຕກພຸ່ມເລີຍ ງາມດີຕະຫຼອດປີເນາະ. ປຸຍທີ່ໃຊ້ກະແມ່ນປຸຍບຳລຸງສູດ 16-8-8 ເນັ້ນໄນໂຕຣເຈນເນາະ, ແຕກຍອດ ແຕກກິ່ງ ແຕກງ່າ. ກະຊິມີສ່ຳນັ້ນແຫຼະເນາະ ຄລິບນີ້. ປາຍຝົນຕົ້ນໜາວ ເໝາະແກ່ການໃສ່ປຸຍເນາະ.